ຊື່ວັດ ຊື່ວັດກໍບໍ່ເນາະ ໄປຕັກນ້ຳກິນ. ເອົາບ່ອນໃດນີ້? ໂອ້ ເອົາບ່ອນນີ້ບໍ່? ບໍ່ໄດ້ເອົາຢູ່ເທິງແຫຼະ ນານານີ້. ນີ້ກໍໃສ່ຢູ່ ເອົາດຶງອອກ. ໂອ້ຍ ຊິຈັບໃສ່ໃຫ້. ບໍ່ ນ້ອງວັກ ນ້ອງວັກ ເອົາເມືອນີ້ຕົ້ມບໍ່? ກິນເລີຍບໍ່? ຄືບໍ່ຕົ້ມເນາະ ຕົ້ມ. ພີ່ນ້ອງ ມື້ນີ້ເຫັນນ້ອງປ່ຽນມາ ນ້ອງປ່ຽນ ສະບາຍດີ FC ນະ ສະບາຍດີ FC ນະ. ສະບາຍດີພີ່ນ້ອງ ຕາມນ້ອງສາວເພິ່ນໄປເອົານ້ຳກິນກ່ອນພີ່ນ້ອງ. ສຽງຄົນອຶກກະທຶກແທ້ ຈັກເຂົາເຮັດຫຍັງ ເຂົາລ້າງໜໍ່ໄມ້ບໍ່? ໄປຕັກນ້ຳກິນແຕ່ເວັນເລີຍມື້ນີ້ລາວນະ. ເອົາບ່ອນໃດລະ? ເອົາບ່ອນໃດນ້ຳກິນ? ນ້ອງຫຍັງເກາະ? ຊື່ໃດເຈົ້າ? ຮະ? ວັກ ນ້ອງວັກ. ໂອ້ ຄົນງາມເນາະ ແຕ່ຊື່ວັກ ຊື່ວັດກໍບໍ່ເນາະ. ໄປຕັກນ້ຳກິນ. ເອົາບ່ອນໃດນີ້? ໂອ້ ເອົາບ່ອນນີ້ບໍ່? ບໍ່ໄດ້ເອົາຢູ່ເທິງແຫຼະ. ເອົານ້ຳກິນພີ່ນ້ອງ. ພຸ້ນ ນ້ອງຜູ້ນັ້ນ ນ້ອງອັນນັ້ນ ນ້ອງລົມເດ້ເນາະ. ນ້ອງຫຍັງເກາະ? ນາງຫຍັງເກາະ? ຊື່ເຮົາລືມແລ້ວ. ນ້ອງຮຸ່ງ. ໂອ້ ໃສ່ກຸບຄືຄົນຫວຽດເລີຍ ນ້ອງວັກນີ້ພີ່ນ້ອງ. ມາຕັກນ້ຳ. ເອົາເສັ້ນໃດນ້ຳນີ້? ເອົາບ່ອນໃດ? ເອົາໝ່ອງນີ້ບໍ່? ບໍ່. ເອົາທາງເທິງພີ້ເນາະ. ເອົານ້ຳກິນ ນ້ຳດື່ມ. ກ່ອນຊິເອົາກໍຕ້ອງລ້າງກະຕຸກກ່ອນ ລ້າງຂວດກ່ອນ. ຊົງອອກຄືສາວຫວຽດນາມເລີຍ. ສວຍ ສວຍແບບນີ້ມີແຟນແລ້ວບໍ່? ຍັງໂສດ. ໂສດເນາະ. ຕອນນັ້ນກໍລ້າງ ລ້າງກ່ອນໄດ໋ເພິ່ນວ່າ. ລ້າງໂດຍທີ່ບໍ່ໃສ່ສະໄລເດ້ພີ່ນ້ອງ ໃສ່ເອົາຊາຍໄປນີ້ເອົາ. ຄືບໍ່ໃສ່ສະໄລ? ບໍ່ມີສະໄລ. ແບບນີ້ດີກວ່າເນາະ ປະຢັດກວ່າ. ໂອ້ຍ ຕາຍ. ກົດໝວກພັດບໍ່ຄືເນາະ ໃສ່ໝວກບໍ່ຄື. ງາມຄົນລະມຸມຄົນລະແບບພີ່ນ້ອງ. ສາວລາວໃນຊົນນະບົດ ມາຕັກນ້ຳກິນກໍລ້າງກະຕຸກກ່ອນ. ຕັກຄູ່ມື້ບໍ່? ຮະ? ຕັກຄູ່ມື້ບໍ່? ມາເອົາຄູ່ມື້ເນາະ. ລ້າງຂວດໂດຍບໍ່ໃສ່ສະໄລພີ່ນ້ອງ. ນີ້ຂາວຂຶ້ນເນາະ ສະອາດຂຶ້ນແລ້ວເດ້. ອັນນີ້ຄືວ່າປິ່ນກົ້ນໃສ່ກັນອັນນີ້ບໍ່? ຄືປິ່ນກົ້ນໃສ່ກັນນີ້ ເຫັນແຕ່ກົ້ນເຈົ້າໄດ໋ນີ້ນະ. ເປັນໜ້າໃສ່ອ້າຍເນາະ ເປັນກົ້ນໃສ່ເນາະ. ຫຍອກລາວ. ໄປຕັກເລີຍບໍ່ນະ? ໂອ້ ເອົາດິນຊາຍ ຫາດິນຊາຍຜັດກ່ອນເພິ່ນວ່າ. ເລິກເຕີບໄດ໋ ແລ້ວຢູ່ເຕີບໄດ໋. ຮ້ອນບໍ່? ເອົາ ຄືບໍ່ເອົາຕົວເກາະນີ້? ນີ້ໃສ່ຈຸດນີ້ແຫຼະ ໃສ່ຈຸດນີ້ນີ້ ຈະມັນອອກ ຈະລົມຕີອອກ ໜາໆ ນີ້. ນີ້ກໍໃສ່ຢູ່ ເອົາດຶງອອກ. ໂອ້ຍ ຊິຈັບໃສ່ໃຫ້ຄືພະເອກ MV ນີ້ນະ. ນີ້ບ່ອນເພິ່ນໄປເອົານ້ຳກິນ. ໂອ້ ນ້ຳເລິກເລີຍພີ່ນ້ອງ ບໍ່ຈ່ອຍກໍປຽກແລ້ວນີ້. ນີ້ຄືນ້ຳກິນຂອງເພິ່ນເດ້ພີ່ນ້ອງ ນ້ຳກິນ ນ້ຳດື່ມ ນ້ຳໃຊ້ເລີຍລະນີ້ນະ. ເພິ່ນບໍ່ໄດ້ຂຸດບໍ່ ບໍ່ໄດ້ຂຸດຂຸມຫຍັງເລີຍພີ່ນ້ອງເອີຍ ມາເອົາແບບນີ້ເລີຍ. ບໍ່ ນ້ອງວັກ ນ້ອງວັກ ເອົາເມືອນີ້ຕົ້ມບໍ່? ບໍ່ ກິນເລີຍບໍ່? ໂອ້ ຄືບໍ່ຕົ້ມເນາະ ຕົ້ມຢ້ານເຈັບທ້ອງເນາະ. ແຕ່ວ່າຊຸມເພິ່ນກິນດິບຕະຫຼອດເດ້ພີ່ນ້ອງ. ອັນນີ້ບ່ອນເອົານ້ຳກິນໃນໜ້າຝົນພີ່ນ້ອງ ຄັນໜ້າແລ້ງກໍຈະເປັນອີກແບບໜຶ່ງ. FC ໜ້າຈະໄດ້ເບິ່ງຄລິບບ່າວຈ່ອຍຕະຫຼອດຢູ່. ເຕັມແລ້ວ ເມືອເຮັດນ້ຳແກງ ເມືອ ໄປປະຢູ່ຫັ້ນກ່ອນລາວວ່າ. ນ້ຳເລິກ. ນີ້ນ້ອງຮຸ່ງ ຈັກຕຸກເຈົ້ານ້ອງຮຸ່ງ? ສະຕັອກ ຮະ? ເປີດ ຫົກຕຸກ. ໂອ້ ຫຼາຍອີ່ຫຼີຊະເນາະ. ບໍ່ໄດ້ໄປເອົາແລ້ວບໍ່ຢູ່ຫັ້ນບໍ່? ນ້ຳຫຼາຍແລ້ວເອົາຢູ່ນີ້ເນາະ. ເຈົ້າກໍຢ້ານປຽກບໍ່? ເອົ້າ ອ້າຍຄືເຫັນຢ້ານປຽກ. ເຈົ້າເອົາຈັກຕຸກລະ? ຈັກຕຸກ? ຍັງໜຶ່ງຕຸກ. ສະແດງວ່າເຈົ້າສາມກະຕຸກບໍ່? ເຮົາຊິນຳເພິ່ນໄປຮອດເຮືອນພຸ້ນເດີພີ່ນ້ອງເດີ. ເຂົາເຈົ້າມາເອົານ້ຳແຕ່ເວັນນີ້ ຢ້ານຝົນຕົກພີ່ນ້ອງ. ບ່າຍໂມງລາວມາຕັກນ້ຳນະ. ຖ້າລາວໄປເອົາຕອນແລງໆ ຝົນຕົກນ້ຳຂຸ້ນກໍເອົານ້ຳບໍ່ໄດ້ອີກ. ໄປໃສ່ ໄປເຮັດນ້ຳແກງ ນ້ຳນີ້ໝົດເລີຍເນາະ. ໂດຍ ແກງແລ້ວກໍກິນ ກິນດື່ມເລີຍເດ້ພີ່ນ້ອງເອີຍ. ແມ່ນບໍ່ລະ? ບໍ່ໄດ້ຕົ້ມເລີຍ. ໂດຍ ໂອ້ ເນາະ ເປັນຫ່ວງສຸຂະພາບໄລຍະຍາວພີ່ນ້ອງເອີຍ. ພີ່ນ້ອງຊາວເມືອງເຊໂປນເດີພີ່ນ້ອງເອີຍ ພີ່ນ້ອງຊົນເຜົ່າ ຊົນເຜົ່າບຣູ ຊົນເຜົ່າບຣູ ຊົນເຜົ່າຕຣີ. ນີ້ຊວນກັນຈູແລ້ວ. ເຈົ້າຍັງບໍ່ໄດ້ເຕັມເນາະ ບໍ່ໄດ້ຈູເລີຍເນາະ. ເດີພີ່ນ້ອງ ເພິ່ນເອົາປະໄວ້ນີ້ແຫຼະ ແລ້ວກໍຫາບເມືອບາດນີ້. ສາມຕຸກບໍ່? ໂຕໜຶ່ງຫາບເອົາ ໂຕໜຶ່ງຫິ້ວເອົາ. ໂອ້ ເຮັດອັນນີ້ເອົາເລີຍ. ໄປ ເມືອໄດ້ບັດນີ້ພີ່ນ້ອງ. ພໍດີ 15 ລິດ ປະມານນັ້ນແຫຼະ. ຍັງຜູ້ໜຶ່ງຍັງບໍ່ໄດ້ເມືອພີ່ນ້ອງ. ນີ້ເຮົາກໍຕາມນ້ອງລາວເມືອ. ຍ່າງໄກເຕີບ ຮອດເຮືອນ. ລ້າງໜໍ່ໄມ້ບໍ່? ລຽວເອົາບັງບໍ່? ເພິ່ນລ້າງໜໍ່ໄມ້ຢູ່ພຸ້ນພີ່ນ້ອງ. ນີ້ຮອດທາງເຂົ້າໝູ່ບ້ານພຸ້ນແຫຼະ. ຫັ້ນ ເຂົາເອີ້ນບັກຈ້ອຍອີກຢູ່ນີ້. ໂອ້ ເສຍແຮງໝົດ ເອົາຂະໜົມມາແຈກໃຫ້. ເອີ້ນບ່າວຈ້ອຍກໍບໍ່ ເອີ້ນບັກຈ້ອຍອີກ. ຕາຍລະ ບໍ່ສົມກໍເອົາເຄື່ອງມາແຈກ ຂະໜົມມາແຈກໃຫ້ເນາະ. ຍ່າງຕາມທາງ. ອັນນີ້ເຮືອນນ້ອງປ່ຽນເດ້ພີ່ນ້ອງ. ນ້ອງປ່ຽນຈັກໄປທາງໃດແລ້ວ ນ້ອງປ່ຽນ. ນ້ອງປ່ຽນບໍ່ຢູ່ເຮືອນບໍ່? ນ້ອງປ່ຽນບໍ່ຈຸແລະ? ຕາບັດບໍ່? ນຳເພິ່ນ ນ້ອງສາວເພິ່ນຮອດເຮືອນເລີຍພີ່ນ້ອງ. ຄັກແລ້ວ ຄັກວ່າຖືກແລ້ວ. ບັນຍາກາດໝູ່ບ້ານນ້ອງເພິ່ນພີ່ນ້ອງ ນ້ອງວັກເດີພີ່ນ້ອງ ວັກຊິນນະນະ ແຕ່ວ່າຊື່ວັກ ບໍ່ແມ່ນຊື່ວັດເດ້ ວັກເນາະ. ວິຖີຊີວິດຂອງເຂົາເຈົ້າພີ່ນ້ອງ. ເອົາ ກະນຳຮອດເຮືອນເນາະ ເຮັດໃຫ້ຮູ້ຈັກວ່າເຮືອນຢູ່ໃສ. ເອົາ ຕອນນີ້ຕາມນ້ອງເພິ່ນໜ້າຈະຮອດເຮືອນແລ້ວພີ່ນ້ອງເອີຍ. ຮອດເຮືອນຮອດຊານແລ້ວ. ນີ້ຮອດເຮືອນແລ້ວ. ກັນຢູ່ນຳ ຢູ່ນຳຫ້ວຍມື້ກີ້ນີ້ເນາະ ຢູ່ ລາວໄປຕັກນ້ຳພີ່ນ້ອງ. ນ້ອງຮຸ່ງ ຊື່ຮຸ່ງບໍ່ເຈົ້ານະ? ຈັກຄົນເຮືອນເຈົ້າຢູ່ນີ້? ຈັກຄົນ? ຕະເກໜຶ່ງ. ຕະເກ? ເອົ້າ ຄືຫຼາຍຄົນແທ້ ບັດເຮັດວຽກຄືເຮັດໜ້ອຍຄົນ. ບໍ່ແມ່ນສາມຄົນບໍ່? ລາວວ່າເກົ້າຄົນເຮືອນນີ້. ໂອ້ ແຕ່ເຫັນແມ່ເຈົ້າຕຳເຂົ້າ ຕຳເຂົ້າຜູ້ດຽວເດ້ເນາະ. ໂອ້ ຕະເກນະແມ່ນເອົາຜົວໝົດແລ້ວບໍ່? ຍັງບໍ່? ເກົ້າ ມັງສະມຽງ ມັງສະມຽງ. ໂອ້ ເກົ້າຄົນນີ້ຜູ້ຊາຍ ຜູ້ຍິງແມ່ນພວກເຈົ້າຜູ້ດຽວບໍ່? ໂອ້ ໄດ້ລູກສາວດຽວພີ່ນ້ອງເອີຍ. ໄດ້ລູກສາວດຽວ ກໍຍັງນ້ອຍຢູ່. ຕອນແລງມາຈະເຫັນແມ່ເພິ່ນຕຳເຂົ້າຄູ່ມື້ພີ່ນ້ອງ. ເຈົ້າກໍຕຳຢູ່ບໍ່ເຂົ້າກະ? ຕຳຢູ່ເນາະ. ລາງມື້ກໍເຫັນລາວໄປຕັກນ້ຳ ລາງມື້ກໍເຫັນລາວຕຳເຂົ້າພີ່ນ້ອງ. ເກົ້າຄົນ ແຕ່ວ່າລູກຊາຍແປດ. ໂອ້ ເກົ້າຄົນທັງພໍ່ແມ່ເດ້ເນາະ ເກົ້າຄົນ ກໍເລີຍເຈັດຄົນ ສະແດງວ່າເຈັດຄົນນີ້ ຄົນໜຶ່ງຜູ້ຍິງ ແມ່ນຫົກຄົນແມ່ນຜູ້ຊາຍໝົດພີ່ນ້ອງ. ນ້ອງນ້ອຍໃນຊົນນະບົດພີ່ນ້ອງ ຄົນຢູ່ບ່ອນກິນເພິ່ນ. ແມ່ໄປໃສຊະມື້ນີ້? ຊ່ວຍບັງ ຊ່ວຍບັງ. ໂອ້ ໄປຫາໜໍ່ໄມ້ ຊ່ວຍບັງຫາໜໍ່ໄມ້. ພໍ່ເດ? ໂອ້ ພໍ່ໄປຂຸດຮາກ ໄປຂຸດຮາກປາໄຫຼເຜືອກພີ່ນ້ອງເນາະ. ອັນນີ້ນ້ອງຫຶງພີ່ນ້ອງ ນີ້ແຫຼະເຮືອນຊານເພິ່ນພີ່ນ້ອງ. ແມ່ເພິ່ນກໍເຖົ້າແລ້ວເດ້ ລາວໜ້າຈະເປັນລູກສາວຫຼ້າພີ່ນ້ອງ ລູກສາວຫຼ້າຜູ້ດຽວເລີຍເນາະ. ໂອເຄ ຂອບໃຈຫຼາຍໆລະ. ນີ້ເຮືອນລາວເດ້ພີ່ນ້ອງ. ໂອ້ຍ ໃສ່ແລ້ວນ້ອງຫຸງ ມາພີ້ນະ. ໂອ້ ນັ່ງນີ້ລະລະ ນັ່ງລົງລະ ນັ່ງລົງ. ໂອ້ ອັນນີ້ເຮືອນເພິ່ນເດ້ພີ່ນ້ອງ ນອນກັນເຈັດຄົນ. ເຈັດຄົນເນາະ ແປດເກົ້າຄົນທັງພໍ່ແມ່. ໂອ້ ແຕ່ເຮືອນເພິ່ນຢູ່ເນາະ ຄ່ອນຂ້າງຈະຊຸດໂຊມພີ່ນ້ອງ. ທາງພຸ້ນກໍຄືຊິແມ່ນຮົ່ວຫຼາຍຂະໜາດ. ໄປກັບຄົນ. ເຈົ້ານອນໃສຊະ? ໄປນອນເຮືອນໝູ່ບໍ່? ນອນເຮືອນໃຜ? ນາງແປງ. ນາງຫຍັງເກາະ? ນາງແປງ. ນາງແປງ. ອໍ ຢູ່ນີ້ມີແຕ່ພໍ່ແມ່ກັບອ້າຍແຫຼະເນາະ. ເບິ່ງບ່ອນຢູ່ບ່ອນເຊົາເພິ່ນ ເຮືອນຊານເພິ່ນກໍຄ່ອນຂ້າງຈະຊຸດໂຊມ ລຳບາກພີ່ນ້ອງເນາະ. ກໍສົງສານລາວເຫັນແລ້ວກໍພີ່ນ້ອງ. ອັນນີ້ຄືນ້ອງຫຸງເດີພີ່ນ້ອງເດີ ຄອບຄົວຍາກຈົນອີກຄອບຄົວໜຶ່ງຢູ່ໃນຊົນນະບົດພີ່ນ້ອງ. ເພິ່ນເປັນລູກສາວຫຼ້າ ເຮືອນລາວນີ້ມີທັງໝົດເກົ້າຄົນ ຜູ້ນັ້ນເປັນຜູ້ຊາຍເບິດພີ່ນ້ອງເນາະ. ລູກຜູ້ຍິງຜູ້ດຽວ ກໍໄດ້ເຮັດວຽກງານຊ່ອຍແມ່ ຊ່ວຍວຽກຊ່ວຍງານ ຫາກໍມາແຕ່ຕັກນ້ຳເພິ່ນ. ບ່າວຈ້ອຍພົບເຫັນເລີຍ ເຂົ້າມາຖ່າຍນ້ອງເພິ່ນ. ພີ່ນ້ອງ ມື້ນີ້ເຫັນນ້ອງປ່ຽນມາ. ນ້ອງປ່ຽນ ສະບາຍດີ FC ແດ່ ສະບາຍດີ FC ແດ່. ສະບາຍດີ. ບໍ່ໄດ້ໄປໃສບໍ່ມື້ນີ້? ຊ່ວຍບັງ. ຊ່ວຍບັງ. ຊ່ວຍບັງຄືໄປຫາໜໍ່ໄມ້ພີ່ນ້ອງ. ບໍ່ໄດ້ໄປເສຍຫຍ້າ. ຈູແຕ່ຕະບັດເສຍບັງ. ມາແຕ່ເສຍຫຍ້າແລ້ວກໍຫາໜໍ່ໄມ້ພີ່ນ້ອງ. ຫາໜໍ່ໄມ້ມາກິນ. ນີ້ນ້ອງປ່ຽນພີ່ນ້ອງ. ນ້ອງຕຽງໄປໃສມື້ນີ້? ໂອ້ ໄປແຂກເນາະ. ຫຼິ້ນນຳກັນຢູ່ບໍ່ກັບນ້ອງຕຽງ? ໄປນຳກັນບໍ່? ອັນນີ້ນ້ອງປ່ຽນນີ້ກັບນ້ອງປ່ຽນກັບນ້ອງຕຽງນີ້ ເຂົາເຈົ້າບໍ່ໄດ້ຫຼິ້ນນຳກັນເດ້ ແຕ່ເປັນຄົນໃນບ້ານດຽວກັນເນາະ. ບໍ່ແມ່ນແບບໝູ່ສະໜິດກັນ ບໍ່ແມ່ນເນາະ ແຕ່ໄປນຳກັນຢູ່ເນາະ ເດັກນ້ອຍເນາະ. ງາມເດ້ພີ່ນ້ອງ ນ້ອງປ່ຽນນີ້ ຢູ່ມາແຕ່ໄຮ່ແລ້ວພີ່ນ້ອງ ບ່າຍໂມງແລ້ວມາແລ້ວພີ່ນ້ອງ. ຕອນແລງບໍ່ໄດ້ໄປເນາະ? ໄປບໍ່? ຈັກໂມງໄປນີ້? ແຕ່ 8 ໂມງ. ບໍ່ ຕອນແລງນະ ແຕ່ 3 ໂມງນີ້ໄປອີກບໍ່? ອໍ ໄປແຕ່ຄາບເຊົ້າ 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 ຄາບແລງແລ້ວມາຕັກນ້ຳຕັກໃນ ຕຳເຂົ້າພີ່ນ້ອງ. ຢູ່ເຮືອນພັກຜ່ອນເນາະ ຕອນແລງເນາະ. ຍິ້ມແດ່ FC ວ່າໃຫ້ຍິ້ມແດ່. ເວລາເຂົ້າໜ້າກ້ອງແລ້ວລາວແບບ ລາວຢາກຄຶມໆນະພີ່ນ້ອງ ລາວເຮັດໂຕບໍ່ຖືກ. ໄປ ອ້າຍຈ້ອຍຊິລ້ຽງນ້ຳຫວານ ໄປຊື້ນ້ຳຫວານເນາະ ໄປ. ເອົານ້ຳຫວານ ເອົາໂລດ ເຈົ້າຊິເອົາຫຍັງນະ? ເອົານັ້ນບໍ່? ເອົາອີກ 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 ເອົາອີກ. ຄືເອົາຄືກັນ ຄືບໍ່ເອົາຕ່າງ? ພໍບໍ່? ຂະໜົມເດ້ ເອົາຂະໜົມໄປ. ໃສ່ພໍ່ຄ້າເດ້. ເອົາອີກຂະໜົມກ່ອນ. ໃສ່ຖົງ ບໍ່ມີຖົງບໍ່? ພານ້ອງປ່ຽນມາຊື້ນ້ຳຫວານພີ່ນ້ອງ. ຫາຖົງຢາງໃສ່. ເຈົ້າຂອງຮ້ານຢູ່ໃສລະບາດນີ້? ຖືເມືອເຮືອນເຈົ້າເລີຍເນາະ ເມືອເຮືອນເຈົ້າເນາະ. ພໍບໍ່? ໃສ່ຖົງຢາງເດ້ບາດນີ້. ຖາມເຈົ້າຂອງຮ້ານເດ້ ຢູ່ໃສເຈົ້າຂອງຮ້ານບາດນີ້? ດຽວອ້າຍໄປຖາມເຈົ້າຂອງຮ້ານກ່ອນເດີ. ຈັ່ງໃດອອກແຕ່ຮ້ານເຂົານີ້ບໍ່ໄດ້ເດ້ ຖ້າຈ່າຍເງິນກ່ອນ. ໄດ້ນ້ຳຫວານແລ້ວເພິ່ນກໍມາກ່ອນເລີຍເດ້ພີ່ນ້ອງ. ນີ້ນະເຮືອນເພິ່ນ. ນີ້ ລົງມາພີ້. ຮອດເຮືອນນ້ອງປ່ຽນແລ້ວພີ່ນ້ອງ. ມື້ນີ້ບໍ່ໄດ້ໄປຕັກນ້ຳບໍ່? ນ້ອງເພິ່ນໄປຕັກແລ້ວ. ໂອ້ ມີນ້ອງອີກເຈົ້າກະ? ມີ. ຜູ້ຍິງບໍ່? ເອົາລົງແຂນ ເອົາລົງ. ຖ້າທຳໂຕບໍ່ຖືກ ຍິ້ມໆແດ່ ຍິ້ມແດ່. FC ເພິ່ນວ່າເຈົ້າບໍ່ຄ່ອຍຍິ້ມອອກກ້ອງ. ໂອ້ ໝາກະເຈົ້າຖິ່ນຕົວນັ້ນ. ມື້ນີ້ມາແຕ່ເສຍຫຍ້າໃຫ້ເສຍນັ້ນ ແລ້ວກະພັກຜ່ອນ. ນ້ຳໃນກໍເຂົ້າໄປຕັກແລ້ວພີ່ນ້ອງ. ແວະມາຫານ້ອງເພິ່ນພີ່ນ້ອງ. ນີ້ລາວຢືນຍິ້ມແລ້ວເດ້ພີ່ນ້ອງ. ສວຍ. ນີ້ລະນ້ອງປ່ຽນພີ່ນ້ອງ. ດົນໆຈັ່ງແວະມາຫານ້ອງເພິ່ນ. ຢູ່ບ້ານດຽວກັບນ້ອງຕຽງພີ່ນ້ອງ. ສວຍເດ້ພີ່ນ້ອງເດ້. ໂອເຄແລ້ວພີ່ນ້ອງ ແວະຫຼິ້ນນຳນ້ອງເພິ່ນປະມານນີ້ ແລ້ວບ່າວຈ້ອຍຈະໄປຕໍ່ອີກ. ໂອເຄພີ່ນ້ອງ ບາຍບາຍ FC ບາດນີ້ ສະບາຍດີ ບາຍບາຍ. ມືດຽວ ເຮັດບາດນີ້ ມືດຽວບາດນີ້. ເພິ່ນຄ່ອນຂ້າງຈະມືໄມ້ແຂງເນາະພີ່ນ້ອງ ເພາະວ່າເຂົາເຈົ້າຮູ້ຈັກແຕ່ເຮັດໄຮ່ເຮັດສວນ ຈະປະມານນີ້ແຫຼະ. ໂອເຄພີ່ນ້ອງ ພົບກັນໃໝ່ໃນ EP ໜ້າເດີ. ສຳລັບ EP ນີ້ສະບາຍດີ.